1 ເຂົ້າວັນທີ 11 ອັນນີ້ຊ້ອມໄວ້ຈັກໜ່ອຍເນາະ ຫຼັງເລີກກອງປະຊຸມແລ້ວກໍງານໃຫຍ່ ເຊື່ອໝັ້ນວ່າຜູ້ບໍລິຫານການສຶກສາຕ້ອງມີເບືອໜຶ່ງຜົນງານເພງທ່ານຜູ້ຊົມ. ເອົາສຽງຕົບມື ສຽງຕົບມືເດີ ໂດຍສະເພາະທາງນັກຮຽນເຮົາເນາະ ເພື່ອສະແດງໃຫ້ເຫັນໃນຄວາມຮັກຄວາມແພງຕໍ່ຄູອາຈານເຮົາເນາະ. ຖືວ່າລາຍການກໍຈະອອກເພງຮ່ວມແລ້ວ.